ນັ່ງສະມາທິເດີ ຈິງ. ກົດແລ້ວບໍ່? ກົດໄວ້ ໄຫວ້ພະແລ້ວຈຶ່ງກົດ. ຊ່ວງນີ້ຍາມຝົນ ການເດີນທາງ ການສັນຈອນ ການໄປມາ ຫຼືວ່າການໃຊ້ຊີວິດປະຈຳວັນ ກະຕ້ອງມີຄວາມລຳບາກ. ໄປມາມັນກະບໍ່ສະດວກປານໃດ. ໄປມາມັນກະມີຄວາມລຳບາກ. ແຕ່ສຳຄັນທີ່ມີສະຕິລະມັດລະວັງ ການໃຊ້ຍານພາຫະນະ ໃຊ້ລົດໃຊ້ລາງຕ່າງໆ ມັນອາດຈະບໍ່ສະດວກ ຫຼືວ່າມັນອາດຈະບໍ່ລາບລື່ນ ມັນອາດຈະມື່ນ ອາດຈະມື່ນ ລຳບາກ. ສະນັ້ນ ທຸກຄົນ ຖືວ່າມະນຸດເປັນຜູ້ປະເສີດ ເກີດມາເພື່ອພະນິບພານ. ເປັນຜູ້ປະເສີດ ມັນຕ້ອງມີສະຕິລະມັດລະວັງ ສະຕິປັນຍາເຕັມລອບໃນການໃຊ້ຊີວິດ. ຊີວິດຂອງເຮົາມັນຈັ່ງສົມບູນແບບໃນໄວຕ່າງໆ ປະຖົມມະໄວ ມັດຊິມະໄວ ປັດຊິມະໄວ ໄວຕົ້ນ ໄວກາງ ໄວເຖົ້າຊະລາ ໃຫ້ມັນສົມບູນແບບ ມັນຕ້ອງມີທຳມະ ໃຫ້ມັນສົມບູນແບບ ມັນຕ້ອງມີ ຕ້ອງເດີນຕາມທາງຂອງພະພຸດທະເຈົ້າ. ຄັນບຸກຄົນທີ່ຈະໃຊ້ຊີວິດແບບສົມບູນແບບ ຄັນເຮົາບໍ່ໃຊ້ ເດີນຕາມທາງຂອງພຸດທະເຈົ້ານີ້ ເຮົາຊິຫຼົງທາງ ຫຼົງທາງ ອາດພາໃຫ້ເຮົາລ້າຊ້າ ຫຼືວ່າເສຍເວລາເກີນໄປ. ຄັນເຮົາບໍ່ເດີນຕາມທາງຂອງພະພຸດທະເຈົ້າ ເພິ່ນອຸປະມາອຸປະໄມເໝືອນທາງຊີວິດຂອງຄົນ ຂອງມະນຸດເຮົານີ້ນະ ເຮົາຫຼົງຢູ່ໃນວັດຕະສົງສານ ເຮົາຫຼົງຢູ່ໃນການວຽນວ່າຍຕາຍເກີດ ເຮົາຫຼົງຢູ່ໃນພົບພູມນ້ອຍພົບພູມໃຫຍ່ນີ້ມາຫຼາຍກັບຫຼາຍກັນແລ້ວ. ອຸປະມາອຸປະໄມເໝືອນພວກເຮົາຫຼົງຢູ່ໃນປ່າ ເຮົາຫຼົງ ຄົນຫຼົງປ່ານີ້ມັນຫາທາງອອກຍາກນະ. ເມື່ອຫຼົງປ່າໝົກມົນຢູ່ໃນ ປ່າຈັ່ງຊັ້ນ ມັນກໍຕ້ອງມີອຸປະສັກ ຄືສັດ ອາດຈະລອບທຳລາຍເຮົາ ອາດຈະລອບທຳລາຍພວກເຮົາຫັ້ນນະ. ສັດຢູ່ໃນປ່າ ມັນຈະມີສັດນ້ອຍ ສັດໃຫຍ່ ສັດມີພິດ ແລະ ບໍ່ມີພິດ ສັດເຄິ່ງບົກເຄິ່ງນ້ຳ. ນີ້ລະເອີ້ນວ່າອຸປະສັກໃນການທີ່ມີໂອກາດທີ່ຈະທຳລາຍຊີວິດຂອງເຮົາ. ເຮົາຫຼົງໃນສາລະວັດ ໃນສັງສາລະວັດຄືກັນນະ. ສາລະວັດແລ້ວ ບັນຫາເຮົາຊິເຈີ ຄືຄົນຫຼົງຢູ່ໃນປ່າຊີ້ ເໝືອນຊາຍຜູ້ໜຶ່ງ ລາວຫຼົງຢູ່ໃນປ່າ. ເມື່ອຫຼົງຢູ່ໃນປ່າແລ້ວ ມັນກໍຈະມີສັດມາທຳລາຍລາວ ກໍຄືໂຕຊ້າງ. ບັງເອີນມີໂຕຊ້າງ ແນ່ນອນຊ້າງມັນກໍຕ້ອງ ມັນຮ້າຍ. ຊ້າງປ່າມັນບໍ່ເຫັນມະນຸດ ມັນບໍ່ເຫັນຄົນ ມັນກໍຕ້ອງຮ້າຍ ມັນກໍຕ້ອງໂວຍວາຍ ມັນກໍຕ້ອງໄລ່. ເມື່ອໄລ່ຊາຍຜູ້ນັ້ນແລ່ນໄປນະ ແລ່ນເພື່ອຫາທາງລອດ ຫາເອົາໂຕລອດ. ແລ່ນເມື່ອຍແລ້ວກໍໄປເຫັນໜອງນ້ຳ ເຫັນໜອງນ້ຳກໍລົງນ້ຳໄປອີກ ເພື່ອຊິຫຼົບຊ້າງ ໄປຫຼົບຢູ່ນ້ຳ ແລ່ນລົງນ້ຳ. ບັງເອີນຊະ ຢູ່ໃນນ້ຳມັນມີຫຍັງລະ ມີແຂ້. ເມື່ອມີແຂ້ກໍຢ້ານນະ ຢ້ານແຂ້ສວບ ເຫັນແຂ້ ແຂ້ກຳລັງ ມັນເຫັນຄົນມາ ມັນກໍວິ່ງໃສ່ລະຕິ ມັນຫິວອາຫານ. ຫຼັງຈາກເຫັນແຂ້ລອຍມາຊິສວບແລ້ວ ປົບຂຶ້ນມາເທິງອີກ. ປົບຂຶ້ນມາເທິງກໍເຈີຊ້າງຢູ່ເທິງອີກ. ເອົ້າ ເຫັນຕົ້ນໄມ້ຕົ້ນໜຶ່ງ ປີນຂຶ້ນຕົ້ນໄມ້ໃຫຍ່ບັດນີ້ ເຖິງເມື່ອຍ ເຖິງຫິວ ເຖິງກະຫາຍ ສາລະພັດ. ເມື່ອໄປເຈີຕົ້ນໄມ້ໃຫຍ່ແລ້ວກໍມາເຫັນຮວງເຜິ້ງ. ໂອ້ຍ ດີແຫຼະ ຊິໄດ້ກິນ ວ່າ. ບັງເອີນແບບກ້ອງຄໍໄປ ມືໜຶ່ງກໍຈັບງ່າໄມ້ ມືໜຶ່ງກໍຊິເອົາປາກສວບຮັງເຜິ້ງ ກິນນ້ຳຫວານ. ຈັກງູມາແຕ່ໃສອີກສອງໂຕຢູ່ທາງຂ້າງ ຂ້າງງ່າໄມ້ ຄົນລະຂ້າງ. ກໍຈຳເປັນຕ້ອງຫິວຫຼາຍ ກໍຕ້ອງອົດທົນກິນ. ເມື່ອກິນໄປບັດນີ້ ຫຼັງຈາກກິນໄປກໍ ງູມັນຊິຂົບ ງູມັນຊິຂົບ ບັດນີ້ກໍກະໂດດໜີຊ້າງ ກະໂດດໜີຊ້າງ ກໍກະໂດດໃສ່ເຄືອບັດນີ້ ກະໂດດໃສ່ເຄືອ ຊິຂ້າມໄປອີກຝັ່ງໜຶ່ງ. ມັນຂ້າມໄປບໍ່ທັນຮອດທີ່ກະໂດດໃສ່ກ່ອນແລ້ວ ບັດນີ້ຫຼຽວຂຶ້ນທາງເທິງ ໃນສົ້ນເຄືອມີໜູກັດ. ໜູກັດ ກັດອັນນັ້ນນະ ກັດເຄືອນະ ກຳລັງຊິຂາດ ພະຍາຍາມໂດດ. ທາງລຸ່ມກໍຊ້າງລໍຢູ່. ຄັນຊິຢູ່ໃນເຄືອດົນກໍບໍ່ໄດ້ອີກ ມັນຊິຂາດ ຊິຕົກເຫວ ຕົກໜ້າຜາ ຈຳເປັນຕ້ອງໂດດໄປ. ສົມທຽບ ເລື່ອງນີ້ ສົມທຽບວ່າ ທຸກສິ່ງທຸກຢ່າງໃນລອບຂ້າງເຮົາ ໃນການໃຊ້ຊີວິດຂອງມະນຸດ ຂອງຄົນເຮົານີ້ນະ ມັນມີອຸປະສັກ ມີບັນຫາຊີວິດລອບຂ້າງ ອ້ອມຂ້າງ ບໍ່ວ່າຈະເປັນບັນຫາຊີວິດຄອບຄົວ ບໍ່ວ່າຈະເປັນບັນຫາການທຳມາຫາກິນ ໝູ່ເພື່ອນ ກຸ່ມກອງ ພັກພວກ ເອີ້ນວ່າເພື່ອນຮ່ວມງານ ຫົວໜ້າລູກນ້ອງຕ່າງໆ ບັນຫາວັດຖຸເຂົ້າຂອງ ມີແຕ່ບັນຫາ ຊີວິດຄົນເຮົານະ ໃນການເດີນທາງ ການໃຊ້ຊີວິດ ບາງຄົນກະມີຊີວິດລາບລື່ນໄປ ໂດຍອຳນາດຂອງກຳເກົ່າ ຂອງບຸນເກົ່າ ແຕ່ບາງຄົນກະບຸນບໍ່ມີ ກະຈຳເປັນຕ້ອງລຳບາກໃນການໃຊ້ຊີວິດ. ສະນັ້ນກະໄດ້ທຸກໆຄົນ ທຸກໆຊັ້ນວັນນະ ກະຕ້ອງ ຄັນຢາກໃຊ້ຊີວິດແບບລາບລື່ນ ໃຊ້ຊີວິດແບບມີຄວາມສຸກ ບໍ່ວ່າຈະໄວຕົ້ນ ໄວກາງ ແລ້ວກໍປັດຊິມມະໄວ ໄວແກ່ ໄວຊະລາ ໄວເຖົ້າ ຕ້ອງມີທຳມະ ຕ້ອງເດີນຕາມທາງຂອງພະພຸດທະເຈົ້າຊີ້ນະ ຄືຄວາມອົດທົນ ຂັນຕິ ຄວາມອົດທົນອົດກັ້ນ ຄືຄວາມພຽນຊີ້ນະ. ແຕ່ທາງດຳເນີນຂອງພະພຸດທະເຈົ້າຊີ້ ເພິ່ນກະພຽງແຕ່ບອກເຮົາເທົ່ານັ້ນ ແຕ່ຄວາມອົດທົນກັບຄວາມພຽນ ຫຼືວ່າການກະທຳຂອງແຕ່ລະຄົນ ຕະຖາຄະຕາ ເພິ່ນກະພຽງແຕ່ຜູ້ບອກຫົນທາງ ເຊັ່ນວ່າຊີ້ນະ ຄວາມພຽນຕ້ອງທຳເອງ ຕ້ອງເຮັດເອງ ຕ້ອງລົງມືເອງ. ບໍ່ວ່າແຕ່ຜູ້ໃດ ຢູ່ບ້ານກະດີ ຢູ່ວັດກະດີ ຢູ່ໃສກະດີ ຕ້ອງທຳເອງ ພະຍາຍາມເບິ່ງຈິດເບິ່ງໃຈເຈົ້າຂອງ ເພາະວ່າແຕ່ລະຜູ້ແຕ່ລະຄົນມັນມີນິໄສສັນດານຕິດໂຕມາບໍ່ຄືກັນເດ້. ບາງຄົນກະບອກງ່າຍ ຟັງຄວາມຄູບາອາຈານ ບາງຄົນນີ້ກະມັນຢາກຖຽງໃນຄວາມເດ້ ມັນມີເຫດຜົນອ້າງຕ່າງໆນານາເດ້ ເວລາເວົ້າໄປ ມັນເອີ້ນວ່າໃຈຫັ້ນບໍ່ຍອມຮັບຄວາມຈິງ. ຄືວັນເສົາ ບອກໃຫ້ຕີລະຄັ້ງຈັ່ງຊີ້ຈັ່ງຊີ້ເດີ ແຕ່ເຫດຜົນຂອງໃຈມັນກະມີແນວເວົ້າມາຢູ່ຫັ້ນແຫຼະ. ມັນເອີ້ນວ່າໃຈມັນບໍ່ຍອມຮັບຄວາມຈິງນະ. ສະນັ້ນເຮົາ ຄູບາອາຈານເພິ່ນບອກອີ່ຫຍັງກະຊ່າງ ມັນຖືກຂອງເພິ່ນນັ້ນແຫຼະ ເຮົາກະລະງັບຄຳເວົ້າຄຳວ່າ ຫຼືວ່າລະງັບຄວາມຄິດຂອງເຮົາໄວ້ ບໍ່ຕ້ອງຖຽງ ບໍ່ຕ້ອງບອກ ເພິ່ນບອກເອງຊັ້ນນະ. ຄືບອກຜ້າຂາວໄປນຸ່ງສົ້ງ ບອກຜູ້ດຽວກະໄດ້ແຫຼະ ຄູບາບອກ ເຊັ່ນວ່າຊີ້ນະ ບໍ່ຕ້ອງບອກຫຼາຍໆຄົນດອກ. ຜູ້ດຽວບອກກະພໍແລ້ວແຫຼະ ເຮົາ ເພິ່ນບອກກະພໍ ເຮົາບໍ່ຕ້ອງບອກຕື່ມຊັ້ນນະ. ມັນຊິສັບສົນຜູ້ກ່ຽວ ຜູ້ດັ່ງກ່າວ ຈັກຊິຟັງຄວາມຜູ້ໃດ ມັນຊິວ່າ ຈັກຊິເອົາຈັ່ງໃດດີ ຈັ່ງວ່າມັນຊິສັບສົນ. ມີຜູ້ໜຶ່ງບອກກະພໍ ເອີ້ນວ່າຜູ້ທີ່ເຮົາ ມັນຕ້ອງມີຕົ້ນໄມ້ ມັນຕ້ອງມີຕົ້ນໄມ້ໃຫຍ່ ເຊັ່ນວ່າຊີ້ນະ ໃນປ່າໃນດົງ ຕົ້ນໄມ້ໃຫຍ່ ຕົ້ນໄມ້ນ້ອຍ ເຊັ່ນວ່າ ມັນມີກຸ່ມຝູງງົວ ຝູງໂຄວ່າຊັ້ນ ມັນກໍຕ້ອງມີຝູງ ຕ້ອງມີຕົວຫົວໜ້າຕົວໜຶ່ງຊັ້ນ ມັນຈັ່ງເດີນທາງໄປນຳກັນ. ຫົວໜ້າສັ່ງ ລູກນ້ອງກໍລຸຍໆຕາມກັນ ຂ້າມພັງ ຂ້າມຫ້ວຍ ຂ້າມໜອງຄອງບຶງ. ບ່ອນນີ້ມັນຕື້ນເດີ ໄປໄດ້ ບ່ອນນີ້ມັນເລິກເດີ ຫ້າມໄປ ບ່ອນນີ້ມັນມີກະແສ ເອີ້ນວ່າຄື້ນ ນ້ຳມັນໄຫຼແຮງ. ເພິ່ນກໍກວດເບິ່ງເດ້ ກວດເບິ່ງ ເອີ້ນວ່າສຳຫຼວດເບິ່ງ ເພາະວ່າໂຕນ້ອຍ ຫຼືວ່າຝູງລູກນ້ອງນີ້ບໍ່ຈັກຄວາມນີ້ ບໍ່ມີປະສົບການຫຼາຍຊັ້ນນະ. ກໍຕ້ອງຕາມໂຕຝູງ ໂຕຫົວໜ້າ ເມື່ອຫົວໜ້າພາໄປ ກໍໄປນຳຫົວໜ້າ ຕ່າງຄົນຕ່າງໄປລຸຍຊ່ອຍກັນ. ຄື້ນມັນກໍຈາກແຮງ ມັນກໍເປັນການເປັນຄື້ນ ມັນກໍໄຫຼ ກະແສມັນກໍໄຫຼບໍ່ແຮງ ຊ່ອຍກັນ ຕົວນ້ອຍກໍຕາມຕົວໃຫຍ່ ຕົວໃຫຍ່ກໍຕາມຕົວນ້ອຍ ຕົວນ້ອຍຕາມຂົນກັນໄປ ສຸດທ້າຍກໍຂຶ້ນຝັ່ງປອດໄພຊັ້ນນະ. ຄັນເຮົາຊິເຮັດຕາມໃຈເຈົ້າຂອງ ເຊັ່ນວ່າໂຕນລົງຕ່ຳ ເອົາເບິ່ງຫັ້ນ ສຸດທ້າຍກໍກະແສນ້ຳ ຄື້ນນ້ຳ ຄອງມັນໄຫຼວັດໄປ ຕາຍ. ອັນນີ້ຄືກັນນະ ສົມທຽບນະ ເອີ້ນວ່າສັງສາລະວັດ ຫຼືວ່າຄື້ນຊີວິດ ການທີ່ເຮົາໃຊ້ຊີວິດ ການທີ່ເຮົາຈະພັດທະນາສະຕິປັນຍາຂອງເຮົາ ມັນກໍຕ້ອງອາໄສພໍ່ແມ່ຄູບາອາຈານບອກສອນ ມັນຈັ່ງຊິດີ. ໜ້າທີ່ຂອງເຮົາຄືລະງັບຈິດໃຈ ລະງັບຄວາມຄິດ ຄວາມຮູ້ສຶກຂອງເຮົາ ຟັງຄວາມ ມັນຈັ່ງຊິດີ. ຄັນຊິເຮົາໄປມີເຫດຜົນອ້າງຕ່າງໆນານາປະການຊັ້ນ ມັນບໍ່ສຸດເດ້ ເຫດຜົນຂອງໃຈ. ເໝືອນຫຼວງປູ່ຊາເວົ້າ ຫຼວງປູ່ຊາເພິ່ນເລົ່າ ເພິ່ນໄປບຳເພັນຢູ່ວັດປ່າແຫ່ງໜຶ່ງ ກໍຢູ່ນຳກັນຫຼາຍອົງ ກໍມີສອງຮູບ ສອງອົງ ຮູບ ຫຼັງຈາກສູດມົນແລ້ວ ອົງໜຶ່ງຫັ້ນກະ ມັນຢູ່ປ່າ ມັນກະ ໄຟມັນກະບໍ່ສະຫວ່າງປານໃດ. ອົງໜຶ່ງສູດມົນແລ້ວກໍວາງປຶ້ມ ປຶ້ມສູດມົນ ປຶ້ມອັນນີ້ແຫຼະ ໄວ້ຕໍ່ໜ້າພະປະທານຊີ້ ຄືຊີ້ແຫຼະ ເຮົາວາງໄວ້ ເຮົາບໍ່ເກັບ. ບາດນີ້ອົງທີສອງມາ ໄປຢຽບ ໄປໂດນຢຽບ ເພາະວ່າບໍ່ເຫັນເນາະ ແລ້ວກໍໂດນຢຽບ ກໍໄດ້ຮ້ອງຂຶ້ນມາວ່າ ບັກໃດ ຜູ້ໃດ ອົງໃດ ມັນເອົາປຶ້ມມາວາງໄວ້ຊີ້ ມັນບໍ່ເກັບ ບໍ່ມ້ຽນເປັນລະບຽບຮຽບຮ້ອຍ. ໝໍຜູ້ວາງໄດ້ຍິນຮ້ອງມາໃສ່ ມັນກໍມີເຫດຜົນຂອງມັນເດ້. ເຫດຜົນຄືຫຍັງວະ? ເຈົ້າຫາກບໍ່ເບິ່ງເອງ ທ່ານຫາກບໍ່ເບິ່ງເອງ ບໍ່ລະມັດລະວັງ ຈະໄດ້ໄປຢຽບແຫຼະ. ນັ້ນເອີ້ນວ່າເຫດຜົນ ຈັກຜູ້ໃດຊິຜິດ ຈັກຜູ້ໃດຊິຖືກນະ. ເອີ້ນວ່າແຕ່ລະເຫດຜົນມັນກະ ຄັນຖຽງກັນມັນກະບໍ່ສຸດບໍ່ສິ້ນຈັກເທື່ອ ໂວຍວາຍກັນແຫຼະ. ຜູ້ນັ້ນກໍວ່າຖຽງ ຖຽງໄປຖຽງມາ ຖຽງກັນຖຽງມາ. ສະນັ້ນ ທຳມະແທ້ໆນີ້ ຄຳສອນຂອງພະພຸດທະເຈົ້າແທ້ໆນີ້ ມັນຕ້ອງນອກເຫດເໜືອຜົນ ມັນຕ້ອງຢູ່ເໜືອທຸກສິ່ງທຸກຢ່າງ. ຄືເຫັນອີ່ຫຍັງກໍລະງັບໄປ ແລ້ວໆໄປ ລະວັງໃຈເຈົ້າຂອງດີກວ່າ ມັນຈັ່ງຊິຖືກຊັ້ນນະ. ຄັນຊັ້ນນະ ມັນກໍຊິໂວຍວາຍຢູ່ຫັ້ນແຫຼະ ຖຽງກັນ ເລື່ອງເລັກມັນກໍກາຍເປັນເລື່ອງໃຫຍ່ ລາມປາມໄປ ບໍ່ຈົບບໍ່ສິ້ນຈັກເທື່ອ. ອັນນີ້ແຫຼະ ທຳມະຂອງພະພຸດທະເຈົ້າແທ້ ຄືເຮົາລະວັງຄວາມຄິດຂອງເຮົາ ລະວັງຄວາມຮູ້ສຶກຂອງເຮົາ ວ່າມັນມີຄວາມຮູ້ສຶກແນວໃດອອກມາ ຄວາມຄິດຂອງເຮົາມັນມີແບບໃດອອກມາຊັ້ນ. ເຮົາເຫັນມັນແລ້ວ ມັນຢາກປາກຢາກເວົ້າ ກໍພະຍາຍາມລະງັບມັນ ຢາກເວົ້າກໍເລື່ອງຂອງມັນ ພຽງມັນເກີດຂຶ້ນມາຈັ່ງຊີ້ ມັນກະເກີດຂຶ້ນ ຄັນເຮົາສະຕິເຄົາ ຂົ້າໄປຮູ້ ປັນຍາເຂົ້າໄປຮູ້ມັນ ມັນກະຢູ່ເປັນເອເກີຂອງມັນຊະ. ມັນກະບໍ່ມີດ້ວຍສະແດງອອກມາທາງດ້ານວາຈາດອກ. ມັນກະບໍ່ສະແດງອອກມາທາງດ້ານສຽງ ມັນກະບໍ່ເວົ້າອອກມາໄດ້. ເມື່ອມັນບໍ່ສະແດງອອກມາທາງດ້ານວາຈາ ທາງດ້ານກາຍ ມັນກະບໍ່ເວົ້າອອກມາ ບໍ່ກະທຳອອກມາ. ທຸກສິ່ງທຸກຢ່າງມັນຢູ່ໃນຄວາມຮູ້ສຶກນຶກຄິດຂອງເຮົາ ເຮົາເຫັນ. ຄັນເຮົາສະຕິບໍ່ດີ ມັນກະອອກມາແລ້ວແຫຼະ. ມັນທັນເວົ້າຫຍັງ ມັນກະເວົ້າໄປເລີຍ. ແຕ່ເອີ້ນວ່າໃຈມັນມີເຫດຜົນອ້າງຕ່າງໆນານາໃນໃຈຂອງເຮົາຢູ່ຫັ້ນແຫຼະ. ເອີ້ນວ່າເປັນກິເລດອັນໜຶ່ງ ເປັນມານະອັນໜຶ່ງ ເປັນອັດຕາຕົວຕົນອັນໜຶ່ງ ເອີ້ນວ່າສັກກາຍະທິດຖິ ວ່າ ເອີ້ນວ່າອັດຕາຕົວຕົນ ຕົວນີ້ມັນແຜງ ມັນແຜງ ມັນຢາກດີຢາກເດັ່ນ ມັນມີເຫດຜົນຢູ່ຫັ້ນແຫຼະ ມັນຖຽງຄວາມຢູ່ຫັ້ນແຫຼະ. ເອີ້ນວ່າໂຕສັກກາຍະທິດຖິຕົວນີ້ ໃຫ້ລະວັງເດ້. ມັນເປັນຕົວກູຂອງກູຢູ່ນີ້ແຫຼະ. ເພາະວ່າຄົນເວົ້າໃຫ້ ຄົນໃຫ້ ມັນກະບໍ່ພໍໃຈເດ້ ມັນກະໄດ້ຖຽງຊັ້ນໃດ. ຕົວນີ້ລະ ພະຍາຍາມໃຫ້ແຕ່ລະຜູ້ແຕ່ລະຄົນເນາະ ເວລາເພິ່ນເວົ້າຫຍັງໄປນີ້ກະລະງັບຈິດໃຈເຈົ້າຂອງ. ຄັນເພິ່ນບອກໃຫ້ເຮົາເວົ້າ ເຮົາຈຶ່ງເວົ້າ ເຊັ່ນວ່າຊີ້ນະ. ເພິ່ນບອກ ເປີດໃຫ້ເຮົາເວົ້າ ເຮົາກະເວົ້າໄປຊີ້. ຄັນເພິ່ນບໍ່ບອກໃຫ້ເຮົາເວົ້າ ເຮົາກະບໍ່ເວົ້າຊັ້ນນະ. ນີ້ໃດການປະຕິບັດທຳ ເຮົາຊິເຂົ້າໃຈ ເຮົາຊິພົ້ນທຸກ ຫຼືວ່າເຮົາຊິ ສະຕິປັນຍາເຮົາມັນຊິວັດກັນຢູ່ບ່ອນນີ້. ຄັນເຮົາສະຕິປັນຍາບໍ່ດີ ເຮົາກະຕ້ອງພຽນໄປອີກຊັ້ນນະ. ກະທຳຄວາມພຽນໄປອີກ ຍ່າງຈົງກົມ ນັ່ງສະມາທິ ສະຕິບໍ່ໃຫ້ມັນຢູ່ຫ່າງກາຍ ກາຍ ເວທະນາ ຈິດ ທຳ ຈັ່ງຊີ້ນະ. ຄວາມຮູ້ສຶກຂອງເຮົາ ກາຍ ຄວາມຮູ້ສຶກຂອງເຮົາມັນຢູ່ໃນລົມຫາຍໃຈອອກ ຫາຍໃຈເຂົ້າ ຫຼືວ່າຢູ່ກັບພຸດໂທຫຼາຍໆ ຢູ່ໃນຄວາມຮູ້ສຶກຂອງເຮົາຫຼາຍໆ. ອາລົມອີ່ຫຍັງມັນເກີດຂຶ້ນມາ ເຮົາພະຍາຍາມເຫັນມັນຫຼາຍໆຊັ້ນນະ. ພະຍາຍາມ ເອີ້ນວ່າໃຈມັນຕ້ອງຢູ່ໃນສະຕິປັດຖານສີ່ຕະຫຼອດ. ການປະຕິບັດທຳຊີວິດໃນປະຈຳວັນຂອງເຮົາ ຄືເວົ້າແຫຼະ ເບື້ອງຕົ້ນ ການໃຊ້ຊີວິດຂອງເຮົາມັນກະລຳບາກ ມັນກະມີອຸປະສັກຕ່າງໆນານາ. ນີ້ແຫຼະ ເອີ້ນວ່າຄັນເຮົາບໍ່ມີຄວາມອົດທົນ ບໍ່ມີຄວາມພຽນລະງັບ ມັນກະຢູ່ລຳບາກເດ້. ເຮົາກະສູ້ມັນ ກິເລດ ສູ້ມັນບໍ່ໄຫວເດ້ ກິເລດຕົວນີ້ ສູ້ມັນບໍ່ໄຫວ. ຈັກມັນກະວ່າບໍ່ພໍໃຈ ຈັກມັນກະວ່າຄຽດ ຈັກມັນກະເປັນຈັ່ງຊັ້ນ ຈັກມັນກະເປັນຈັ່ງຊີ້ເດ້. ອາລົມຂອງກິເລດນະ ເອີ້ນວ່າອິດຖາລົມ ອະນິດຖາລົມ ອາລົມບໍ່ພໍໃຈ ອາລົມພໍໃຈຊີ້ນະ. ຄັນພໍໃຈໃຄແນ່ມັນກະດີໄປ ຄັນບໍ່ພໍໃຈມັນກະຄຽດກະຂົມໄປແຫຼະ. ຄູບາອາຈານເວົ້າ ເວົ້າຈັ່ງຊັ້ນຈັ່ງຊີ້ ໂຕມານະ ໂຕສັກກາຍະທິດຖິຕົວນີ້ ໂຕໂມຫະ ຄວາມຫຼົງຂອງເຮົານະ ຫຼົງວ່າຕົວເອງດີ ວ່າຕົວເອງເກັ່ງ ວ່າຕົວເອງສະຫຼາດ ວ່າຕົວເອງຈັ່ງຊັ້ນຈັ່ງຊີ້ນະ. ນີ້ແຫຼະ ບັນຫາຊີວິດຂອງເຮົາແຕ່ລະຄົນ ພະຍາຍາມຂົ່ມມັນຫຼາຍໆ ຝຶກຄວາມອົດທົນ ຝຶກສະຕິ. ຄັນສະຕິເຮົາບໍ່ດີ ກະໃຊ້ຄວາມອົດທົນ ຂົ່ມມັນໄວ້ກ່ອນຊັ້ນນະ. ແມ່ນ ຂົ່ມມັນໄວ້ ຕໍ່ໄປມັນກະຊິຄ່ອຍ ເອີ້ນວ່າອາລົມຕົວມັນກະຊິຄ່ອຍກະຈ່າງໄປ ມັນກະຊິສຳນຶກໄດ້ ຄືບາງຄົນ ກະຮັບພອນເດີ ແມ່ນຈັ່ງຫັ້ນ. ອາຈານນ້ອຍໃຫ້ພອນ. Sabbītiyo vivajjantu, sabbarogo vinassatu, mā te bhavatvantarāyo, sukhī dīghāyuko ຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸເຕ. ໂອ້ ສຽງດີ. ເອົາຊິດ ຊ້ອມເດີ ເດີ ໃຫ້ມັນໄດ້ສ່ຳເຈົ້າໜ້ອຍນະ.